ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຈິມມີ ດໍ ນັກວິເຄາະຊື່ດັງຂອງໂລກກໍວ່າໄດ້ທ່ານຜູ້ຊົມ. ທ່ານຈິມມີ ດໍນີ້ ເພິ່ນໄດ້ໃຫ້ທັດສະນະກ່ຽວກັບຄວາມແຕກຕ່າງລະຫວ່າງສະຫະລັດອາເມລິກາກັບຈີນແບບໜ້າສົນໃຈທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແບບໜ້າສົນໃຈ? ເຊິ່ງເພິ່ນກ່າວວ່າລັດຖະບານຈີນ ກໍຄືລັດຖະບານຂອງພັກຄອມມູນິດຈີນຫັ້ນນະ ເພິ່ນເວົ້າວ່າຈີນນີ້ເຮັດທຸກສິ່ງທຸກຢ່າງເພື່ອປະຊາຊົນຂອງຈີນເນາະ ເຫັນບໍ່? ແລະວ່າບັດນີ້ສຳລັບສະຫະລັດອາເມລິການັ້ນ ເພິ່ນບອກວ່າສະຫະລັດອາເມລິການັ້ນບໍ່ໄດ້ເຮັດທຸກສິ່ງທຸກຢ່າງ ໂດຍສະເພາະແມ່ນການເອົາເງິນທຶນຕ່າງໆໄປໃຊ້ຈ່າຍອີ່ຫຍັງຕ່າງໆນັ້ນ ແມ່ນບໍ່ໄດ້ເຮັດເພື່ອປະຊາຊົນຂອງສະຫະລັດອາເມລິກາ, ແຕ່ວ່າລັດຖະບານຂອງສະຫະລັດອາເມລິການັ້ນ ແມ່ນເຮັດທຸກສິ່ງທຸກຢ່າງເພື່ອນາຍທຶນ, ເພື່ອມະຫາເສດຖີ, ເພື່ອຄົນພຽງບາງກຸ່ມເທົ່ານັ້ນ, ໃຫ້ເຂົາເຈົ້າມີຄວາມຮັ່ງມີ, ມີຄວາມມັ່ງຄັ່ງຫຼາຍຂຶ້ນ, ບໍ່ແມ່ນເຮັດເພື່ອປະຊາຊົນຂອງຊາວສະຫະລັດອາເມລິກາ ຜູ້ທີ່ເສຍພາສີແຕ່ຢ່າງໃດທ່ານຜູ້ຊົມ. ອັນນັ້ນຄືຄວາມແຕກຕ່າງລະຫວ່າງການປະຕິບັດໜ້າທີ່ ຫຼືວ່າການເຮັດວຽກເຮັດງານຂອງລັດຖະບານສອງປະເທດ ຈີນ ແລະກໍສະຫະລັດອາເມລິການັ້ນເອງທ່ານຜູ້ຊົມ. ເປັນຫຍັງທ່ານຈິມມີ ດໍ ຈຶ່ງວ່າແນວນັ້ນທ່ານຜູ້ຊົມ? ແນ່ນອນແຫຼະ ຂ້າພະເຈົ້າຄິດວ່າທ່ານຈິມມີ ດໍ ນີ້ກໍໜ້າຈະເຄີຍເດີນທາງໄປຢ້ຽມຢາມລະຫວ່າງປະເທດຈີນກັບສະຫະລັດອາເມລິກາມາແດ່ແລ້ວ ແລະ ຫຼາຍໆຄັ້ງພວກເຮົາກໍມັກຈະເຫັນສຳນັກຂ່າວຕາເວັນຕົກນັ້ນ ມັກອອກຂ່າວວ່າປະເທດຈີນນັ້ນເປັນປະເທດທີ່ປົກຄອງດ້ວຍລະບອບຜະເດັດການ, ບໍ່ເຄົາລົບສິດທິປະຊາທິປະໄຕ ແລະກໍບັງຄັບຂົ່ມເຫງລັງແກຊົນກຸ່ມນ້ອຍ, ບໍ່ວ່າຈະຢູ່ໃນຕິເບດກໍດີ, ຢູ່ໃນມົນທົນຊິນຈຽງອຸຍກູກໍດີ ຫຼືວ່າຢູ່ໃນເຂດປົກຄອງຕົນເອງອື່ນໆນັ້ນແຫຼະທ່ານຜູ້ຊົມ. ຈີນນີ້ ເຮົາມັກຈະໄດ້ຍິນຂໍ້ກ່າວຫາ ຫຼືວ່າຂໍ້ກ່າວອ້າງຈາກສຳນັກຂ່າວຕາເວັນຕົກຕ່າງໆນານາ, ບໍ່ວ່າຈະເປັນສຳນັກຂ່າວ CNN, BBC, Fox News ຫຼືອີ່ຫຍັງຕ່າງໆນີ້, ພວກເຂົາກໍມັກຈະກ່າວອ້າງ ແລະກໍກ່າວຫາໃຫ້ລັດຖະບານຈີນໃນລັກສະນະແບບນີ້ແຫຼະທ່ານຜູ້ຊົມ. ແຕ່ວ່າການອອກມາເປີດໂປງ, ການອອກມາວິເຄາະ, ການອອກມາໃຫ້ທັດສະນະຂອງທ່ານຈິມມີ ດໍ ນັກວິເຄາະຊື່ດັງຂອງໂລກໃນລັກສະນະແບບນີ້ນັ້ນ, ມັນເປັນການປະຕິວັດວົງການ ແລະກໍມັນເປັນການຫັກລ້າງຄຳກ່າວອ້າງຂອງອັນພວກສຳນັກຂ່າວເຫຼົ່ານັ້ນ ແລະກໍນັກວິຈານຂອງສຳນັກຂ່າວເຫຼົ່ານັ້ນ ທີ່ຮັບໃຊ້ຊາດຕາເວັນຕົກນັ້ນໂດຍສິ້ນເຊີງທ່ານຜູ້ຊົມ. ເປັນຫຍັງທ່ານຈິມມີ ດໍ ຈຶ່ງວ່າລັດຖະບານຈີນນັ້ນເຮັດທຸກສິ່ງທຸກຢ່າງເພື່ອປະຊາຊົນ ແລະກໍເພື່ອປະເທດຈີນ, ເພື່ອຄວາມກິນດີຢູ່ດີຂອງປະຊາຊົນຈີນ? ອັນນີ້ຂ້າພະເຈົ້າກໍໜ້າສົນໃຈເຊັ່ນດຽວກັນທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າທ່ານຈິມມີ ດໍ ນີ້ໜ້າຈະເດີນທາງທ່ອງທ່ຽວໃນປະເທດຈີນ ຫຼືວ່າໄປຫາເກັບກຳລວບລວມເອົາບັນດາຂໍ້ມູນຂ່າວສານຕ່າງໆ ຢູ່ໃນປະເທດຈີນມາເປັນທີ່ຮຽບຮ້ອຍແລ້ວ. ຂ້າພະເຈົ້າຄິດວ່າໜ້າຈະເປັນແນວນັ້ນ ແລະທີ່ສຳຄັນ ຂ້າພະເຈົ້າຄິດວ່າເພິ່ນນັ້ນໜ້າຈະໄດ້ເກັບກຳເອົາຂໍ້ມູນຕ່າງໆ ກ່ຽວກັບການສ້າງການສາ, ການພັດທະນາຂອງປະເທດຈີນນີ້ນະ, ການວາງແຜນຍຸດທະສາດໃນການພັດທະນາປະເທດ, ການວາງແຜນງານອີ່ຫຍັງຕ່າງໆນີ້ນະ, ການກໍ່ສ້າງນັ້ນກໍ່ສ້າງນີ້ຂອງລັດຖະບານຈີນນີ້ ເພິ່ນໜ້າຈະກຳນົດເອົາໝົດແລ້ວ, ລວມທັງການອອກມາດຕະການ ເຂົາເອີ້ນບັງຄັບບໍ ບີບບັງຄັບປະຊາຊົນພົນລະເມືອງຂອງຈີນນີ້ ເພິ່ນກໍໜ້າຈະເກັບເອົາໝົດແລ້ວ ແລະເພິ່ນກໍເຫັນວ່າບັນດາໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ທີ່ລັດຖະບານຈີນໄດ້ເຮັດໄປນັ້ນ ທັງໝົດນີ້ມັນແມ່ນເພື່ອຮັບໃຊ້ປະຊາຊົນຄົນຈີນທັງນັ້ນ, ໂດຍສະເພາະແມ່ນໂຄງການກໍ່ສ້າງຂົວ, ໂຄງການກໍ່ສ້າງໂຮງໝໍ, ໂຮງຮຽນ ອີ່ຫຍັງຕ່າງໆພວກນີ້, ລວມທັງໂຄງການກໍ່ສ້າງເສັ້ນທາງລົດໄຟນຳໄດ໋ທ່ານຜູ້ຊົມ. ເຊິ່ງນັບຕັ້ງແຕ່ປີ 2008 ລົງໄປເນາະ, ນັບຕັ້ງແຕ່ປີ 2008 ລົງໄປ ພວກເຮົາຈະສັງເກດເຫັນວ່າມີຫຼາຍໆສຳນັກຂ່າວນັ້ນ ພະຍາຍາມເອົາການສ້າງການສາ, ການພັດທະນາເສັ້ນທາງລົດໄຟ, ບໍ່ວ່າຈະເປັນເສັ້ນທາງລົດໄຟທຳມະດາ ແລະກໍເສັ້ນທາງລົດໄຟຄວາມໄວສູງ ລະຫວ່າງປະເທດຈີນກັບປະເທດຕ່າງໆໃນຂອບເຂດທົ່ວໂລກນັ້ນ. ໂອ້ຍ ຈີນແມ່ນຢູ່ຫ່າງຈາກບັນດາປະເທດເຫຼົ່ານີ້ຫຼາຍ, ໂດຍສະເພາະແມ່ນສະຫະລັດອາເມລິກາກໍດີ ແລະກໍໃນບັນດາປະເທດໃນສະຫະພາບຢູໂຣບກໍດີທ່ານຜູ້ຊົມ. ແຕ່ວ່າຫຼັງຈາກປີ 2008 ຈົນມາຮອດປີ 2020 ເນາະ, ເຮົາບໍ່ເວົ້າຊະ 2020 ມາຫາ 2026 ນີ້ ມັນປ່ຽນໄປຫຼາຍປານໃດ? ໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ຂອງຈີນ, ບໍ່ວ່າຈະເປັນການກໍ່ສ້າງຂົວ, ກໍ່ສ້າງໂຮງໝູດໂຮງໝໍ, ກໍ່ສ້າງສຸກສາລາ, ກໍ່ສ້າງໂຮງຮຽນ ຫຼືອີ່ຫຍັງຕ່າງໆເນາະ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງນີ້, ຖືວ່າໂຄງການກໍ່ສ້າງເສັ້ນທາງລົດໄຟສູງ ລວມກັນໝົດແຕ່ລະປະເທດໃນຂອບເຂດທົ່ວໂລກນະ, ໄປລວມກັນໝົດແລ້ວ ຍັງບໍ່ຍາວເທົ່າໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງຂອງຈີນປະເທດດຽວ. ເບິ່ງແມທ່ານຜູ້ຊົມ, ແລະໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງຂອງຈີນນະ ຖືວ່າຄອນເນັກກັນໝົດເນາະ, ຄອນເນັກກັນໝົດລະຫວ່າງຕົວເມືອງໃຫຍ່ ແລ້ວກໍລະຫວ່າງຊົນນະບົດກັບອັນຕົວເມືອງອີກນະ, ຄອນເນັກກັນເບິດ ໝາຍຄວາມວ່າຄົນຈີນນັ້ນສາມາດເດີນທາງໄປມາຫາສູ່ກັນໄດ້ສະດວກສະບາຍຫຼາຍຂຶ້ນ. ທີ່ສຳຄັນ ປະຊາຊົນຢູ່ໃນເຂດຊົນນະບົດນັ້ນ ກໍສາມາດເດີນທາງເຂົ້າມາໃນຕົວເມືອງໃຫຍ່ນັ້ນໄດ້ໄວຂຶ້ນ ແລະ ກໍບໍ່ຈຳເປັນຕ້ອງເຄື່ອນຍ້າຍຈາກຊົນນະບົດເຂົ້າມາອາໄສຢູ່ໃນຕົວເມືອງອີກຕໍ່ໄປແລ້ວ. ຫັ້ນ ເຫັນບໍ່? ມັນເປັນແນວນັ້ນເດ້. ໝາຍຄວາມວ່າຈີນນັ້ນພະຍາຍາມບໍ່ໃຫ້ຄົນນີ້ນະ ເຄື່ອນຍ້າຍເຂົ້າມາອາໄສຢູ່ໃນຕົວເມືອງໃຫຍ່ ແລະ ການທີ່ຈີນນັ້ນມີເສັ້ນທາງລົດໄຟຄວາມໄວສູງຕັດຜ່ານໃນຕົວເມືອງສຳຄັນໆ ລວມທັງຕົວເມືອງຢູ່ໃນເຂດຊົນນະບົດນະ ທີ່ມີປະຊາກອນອາໄສຢູ່ເກີນ 500,000 ຄົນຂຶ້ນໄປ, ຈີນຕັດເສັ້ນທາງລົດໄຟຄວາມໄວສູງ, ກໍ່ສ້າງເສັ້ນທາງລົດໄຟຄວາມໄວສູງໄປໃສ່ ແລ້ວກໍເຮັດໃຫ້ຄົນຢູ່ໃນຕົວເມືອງນັ້ນໄດ້ຮັບຜົນປະໂຫຍດເປັນຈຳນວນມະຫາສານ. ອັນນັ້ນອັນໜຶ່ງ. ອັນສອງມາ ທ່ານຈິມມີ ດໍ ນີ້ ເພິ່ນໜ້າຈະເຫັນແລ້ວວ່າ ນັບຕັ້ງແຕ່ປີ 2008 ເປັນຕົ້ນມາເນາະ, ປີ 2000 ຈົນມາຮອດປີ 2020 ນີ້ນະ, ຈີນນັ້ນປະສົບຄວາມສຳເລັດໃນການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນໃນການພັດທະນາຊົນນະບົດ. ຈີນສາມາດລົບລ້າງຄົນທຸກຍາກຢູ່ໃນປະເທດຈີນໄດ້ນະ 700 ລ້ານຄົນ, ທ່ານຜູ້ຊົມ, 700 ລ້ານຄົນ. ບໍ່ມີປະເທດໃດສາມາດເຮັດໄດ້ແບບປະເທດຈີນ. ປັດຈຸບັນນີ້ຄົນຈີນເກີນກວ່າເຄິ່ງໜຶ່ງ ກາຍເປັນຄົນຊັ້ນກາງ ມີຊີວິດການເປັນຢູ່ທີ່ດີຂຶ້ນເດ້, ມັນເປັນແນວນັ້ນ. ນອກຈາກນັ້ນແລ້ວ ການສ້າງການສາ ສະຖາບັນການສຶກສາ ໂຮງໝໍ ອີ່ຫຍັງຕ່າງໆນີ້ ກໍລ້ວນແລ້ວແຕ່ຮັບໃຊ້ຊີວິດການເປັນຢູ່ຂອງພົນລະເມືອງ. ການຄົ້ນຄວ້າເຕັກໂນໂລຊີອີ່ຫຍັງຕ່າງໆນີ້ ໂດຍສະເພາະແມ່ນພວກ 3G 4G 5G 6G ໃນປັດຈຸບັນນີ້ ຈີນນັ້ນມຸ່ງເນັ້ນໃນການໝູນໃຊ້ເຕັກໂນໂລຊີເຫຼົ່ານີ້ນະ ມາຮັບໃຊ້ການດຳລົງຊີວິດປະຈຳວັນຂອງປະຊາຊົນຄົນຈີນນັ້ນ ຫຼາຍກວ່າທີ່ຈະມຸ່ງເນັ້ນໄປໃສ່ທາງດ້ານການທະຫານ ຫຼື ອີ່ຫຍັງອື່ນໆຫັ້ນນະ. ຕາມເຮົາສັງເກດເຫັນ ມີໂຣບອດເນາະ ຫຼືວ່າຮິວແມນອຍນະ ໃຊ້ບໍລິການຢູ່ໃນໂຮງແຮມອີ່ຫຍັງຕ່າງໆເນາະ ບໍລິການສົ່ງອາຫານອີ່ຫຍັງຕ່າງໆ. ເຫັນບໍ່? ຈີນເຮັດເຖິງຂະໜາດນັ້ນເນາະ, ເຮັດໃຫ້ຫຼຸດຜ່ອນການ ເຂົາເອີ້ນວ່າໃຊ້ແຮງງານຂອງມະນຸດນັ້ນລົງເດ້, ມັນເປັນແນວນັ້ນເນາະ. ອັນນັ້ນຄືເພິ່ນໜ້າຈະເຫັນແນວນັ້ນແຫຼະ, ເພິ່ນຈຶ່ງສະຫຼຸບໄດ້ວ່າ ຈີນນັ້ນເຮັດທຸກສິ່ງທຸກຢ່າງເພື່ອປະຊາຊົນຄົນຈີນເນາະ. ເວົ້າງ່າຍໆກໍຄືງົບປະມານທຸກກີບທຸກອັດຂອງປະເທດຈີນນັ້ນ ທີ່ເກັບມາຈາກປະຊາຊົນນັ້ນ ມັນກັບຄືນໄປສູ່ປະຊາຊົນຄົນຈີນເດ້. ເຫັນບໍ່? ມັນເປັນແນວນັ້ນເດ້. ແຕ່ວ່າມັນແຕກຕ່າງຈາກສະຫະລັດອາເມລິກາໂດຍສິ້ນເຊີງ. ສຳລັບສະຫະລັດອາເມລິການີ້ ສ່ວນຫຼາຍແລ້ວ ເງິນພາສີທີ່ເກັບຫອມລອມລິບ ທີ່ຂູດຮີດມາຈາກປະຊາຊົນຄົນອາເມລິການັ້ນ ສ່ວນຫຼາຍແລ້ວເອົາໄປລົງທຶນໃສ່ໃນການກອງທັບບໍ ອີ່ຫຍັງຕ່າງໆ, ໄປປ່ອຍກູ້ໃຫ້ປະເທດທີ່ເຮັດສົງຄາມບໍ ອີ່ຫຍັງປະມານນີ້. ແລະທີ່ສຳຄັນນັ້ນ ອາເມລິການັ້ນໄດ້ຂົນເອົາເງິນພາສີຂອງປະຊາຊົນຕົນເອງໄປຊ່ວຍເຫຼືອປະເທດອື່ນເນາະ, ຊ່ວຍເຫຼືອປະເທດລາວກໍມີໜ້ອຍໜຶ່ງ, ບໍ່ແມ່ນບໍ່ມີເດ້. ແລະທີ່ສຳຄັນນັ້ນ ອາເມລິການັ້ນເອົາເງິນພາສີທີ່ໄດ້ຈາກປະຊາຊົນນັ້ນໄປລະລາຍເນາະ, ໄປລະລາຍຢູ່ໃນສົງຄາມ, ເຊິ່ງສົງຄາມນັ້ນມັນກໍບໍ່ໄດ້ກໍ່ປະໂຫຍດໃຫ້ກັບປະຊາຊົນຄົນອາເມລິການັ້ນແມ້ແຕ່ໜ້ອຍດຽວ, ແຕ່ວ່າມັນຍິ່ງຈະກັບສ້າງຄວາມເດືອດເນື້ອຮ້ອນໃຈໃຫ້ກັບປະຊາຊົນຄົນອາເມລິກາເສຍອີກ. ແລະທີ່ສຳຄັນ ໃນຊ່ວງໄລຍະຫຼັງໆມານີ້ ພວກເຮົາບໍ່ເຫັນລັດຖະບານອາເມລິການັ້ນປະກາດວ່າ ອາເມລິກາຈະກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່, ບໍ່ວ່າຈະເປັນຖະໜົນຫົນທາງອີ່ຫຍັງຕ່າງໆກໍດີ, ບໍ່ໄດ້ມີການປັບປຸງເດ້, ແລະກໍບໍ່ໄດ້ມີການກໍ່ສ້າງເສັ້ນທາງລົດໄຟຄວາມໄວສູງ ຄ້າຍໆກັບປະເທດຈີນເຮັດນີ້ ບໍ່ໄດ້ມີເດ້ທ່ານຜູ້ຊົມ. ໂຄງການລົດໄຟຕ່າງໆຂອງປະເທດຈີນ ຂອງປະເທດສະຫະລັດອາເມລິກາໃນປັດຈຸບັນນີ້ຖືວ່າຢຸດສະຫງັກແລ້ວ. ແລະກໍລົດໄຟໃຕ້ດິນຂອງປະເທດສະຫະລັດອາເມລິການັ້ນ ມີຢູທູບເບີຫຼາຍໆຄົນເນາະ, ບໍ່ວ່າຈະເປັນຂອງຕາເວັນຕົກກໍດີ ຂອງອາເມລິກາເອງກໍດີເນາະ ຂອງເອເຊຍກໍດີ ເຂົ້າໄປຖ່າຍເນາະ, ໂອ້ ມັນບໍ່ໄດ້ເປັນຕາເຂົ້າໄປຊົມໃຊ້ເດ້ທ່ານຜູ້ຊົມ. ມີນ້ຳເປື້ອນ ນ້ຳສົກກະປົກ ແບບອີ່ຫຍັງ ຫ້ອງນ້ຳນີ້ເປື້ອນປົກ ແລ້ວກໍຂີ້ເຫຍື້ອຂີ້ຫຍຸ້ງເຕັມອຶກກະທຶກເນາະ. ເວົ້າງ່າຍໆກໍລະບົບສຸຂະອະນາໄມມັນບໍ່ໄດ້ປັດຈຸບັນນີ້ເນາະ. ແລ້ວກໍຄົນອາເມລິການະ ຮູ້ສຶກວ່າທຸກຍາກລຳບາກຫຼາຍຂຶ້ນ. ມີຄົນ ເຂົາເອີ້ນວ່າຄົນບໍ່ມີເຮືອນຢູ່ເນາະ ແລ້ວກໍຄົນບໍ່ມີວຽກເຮັດງານທຳຢູ່ໃນປະເທດສະຫະລັດອາເມລິການະເພີ່ມຂຶ້ນເນາະ. ເຂົາເຈົ້າບໍ່ມີວຽກເຮັດງານທຳ, ເຮືອນຊານກໍຖືກຍຶດອີ່ຫຍັງ, ເຂົາບໍ່ສາມາດຜ່ອນໄດ້ອີກຕໍ່ໄປເດ້. ກໍເຮັດໃຫ້ຄົນບໍ່ມີເຮືອນຢູ່ນັ້ນເພີ່ມຂຶ້ນໃນປະເທດສະຫະລັດອາເມລິກາ. ຄົນຕິດຢາກໍຫຼາຍຢູ່ໃນຕົວເມືອງໃຫຍ່ໆຂອງສະຫະລັດອາເມລິກາ, ບໍ່ວ່າຈະເປັນຢູ່ LA ກໍດີເນາະ ລອສແອນເຈລິສຫັ້ນນະ ແລ້ວກໍໃນຕົວເມືອງໃຫຍ່ໆຂອງສະຫະລັດອາເມລິກາ. ອັນນັ້ນຄືບັນຫາທີ່ມັນເກີດຂຶ້ນໃນສະຫະລັດອາເມລິກາ. ແຕ່ວ່າລັດຖະບານຂອງສະຫະລັດອາເມລິການັ້ນ ກັບເອົາເງິນພາສີຂອງປະຊາຊົນອາເມລິການັ້ນໄປໃຊ້ຈ່າຍໃນສົງຄາມ, ບໍ່ໄດ້ເອົາມາປັບປຸງຊີວິດ ຫຼືວ່າປົວແປງຊີວິດການເປັນຢູ່ປະຊາຊົນຂອງຊາວອາເມລິກາໃຫ້ມັນດີຂຶ້ນ, ບໍ່ໄດ້ໃຫ້ສະຫວັດດີການ ໃຫ້ສະຫວັດດີພາບຂອງປະຊາຊົນຊາວອາເມລິກາເທົ່າທີ່ກັບເຂົາເສຍພາສີນັ້ນເທົ່າທີ່ຄວນ, ທ່ານຜູ້ຊົມ. ອັນນັ້ນຄືຄວາມແຕກຕ່າງລະຫວ່າງສະຫະລັດອາເມລິກາກັບຈີນ. ເພາະສະນັ້ນ ທ່ານຈິມມີ ດໍ ນີ້ເພິ່ນຈຶ່ງເວົ້າວ່າ ລັດຖະບານຈີນນັ້ນເຮັດທຸກສິ່ງທຸກຢ່າງເພື່ອ ຊີວິດການເປັນຢູ່ທີ່ດີຂຶ້ນຂອງປະຊາຊົນຈີນ, ແຕ່ວ່າສະຫະລັດອາເມລິການັ້ນບໍ່ແມ່ນ. ລັດຖະບານອາເມລິການັ້ນເຮັດທຸກສິ່ງທຸກຢ່າງເພື່ອກຸ່ມຄົນຈຳນວນໜຶ່ງ, ໂດຍສະເພາະແມ່ນພວກເສດຖີ ແລະກໍພວກນັກລົງທຶນເທົ່ານັ້ນ ທ່ານຜູ້ຊົມ. ອັນນັ້ນຄືຄວາມແຕກຕ່າງກັນ. ສ່ວນວ່າເພິ່ນຊິວິເຄາະຖືກ ຫຼືວ່າວິເຄາະຜິດ ແລ້ວຂ້າພະເຈົ້ານຳເອົາມາເວົ້າມາເລົ່າໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ອັນນີ້ເຮົາກໍລອງມາພິຈາລະນານຳກັນເບິ່ງວ່າ ລາວເວົ້າຖືກຫຼືເວົ້າຜິດເນາະ. ແລ້ວກໍຂ້າພະເຈົ້ານີ້ກໍນຳເອົາຄວາມເວົ້າຂອງລາວເດ້, ບໍ່ແມ່ນຂ້າພະເຈົ້າເວົ້າໃສ່ຮ້າຍປ້າຍສີເດ້ເນາະ. ອັນນີ້ຕ້ອງເຂົ້າໃຈນຳກັນເນາະ ທ່ານຜູ້ຊົມເນາະ. ສະບາຍດີ.